ນີ້ແຫຼະພີ່ນ້ອງ ໄມ້ເຄື່ອງເຮືອນສຳລັບນ້ອງຄອງເພິ່ນ. ພີ່ ນ້ອງຄອງແນມທາງນີ້ເດີ. ຕ້ອງໄດ້ເອີ້ນເອົາຕະຫຼອດເນາະ. ເອົາພີ່ນ້ອງ ພໍໄດ້ໂອ້ໄດ້ລົມກັບນ້ອງເພິ່ນແດ່ໜ້ອຍໜຶ່ງເນາະ. ກຳລັງຕຳແຈ່ວຢູ່. ໂອ້ ມັນແຮ່ງລົງກວ່າເກົ່າເນາະພີ່ນ້ອງເນາະ ສະຫຼຸລົງກວ່າເກົ່າ. ບັນຊວນເດີ ຢ່າເດີ ບັນຊວນ ລາວບໍ່ຍິນຊ້ຳ. ຕຳແຈ່ວຫາວ ໝາກເຜັດຫາວເນາະ. ໄຕ່ໂຊລະທາຍ ຈວກໄຕ່ໂຍ. ຕຳໝາກເຜັດຫາວ ມັນນັ້ນແຫຼະ. ສະບາຍດີ ສະບາຍດີ FC ສະບາຍດີທ່ານຜູ້ຊົມທຸກທ່ານເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈ້ອຍເຊໂປນ. ມື້ນີ້ພາສາວຜູ້ໄທເຂົ້າມາອັບເດດ ແລ້ວກໍມາເອົາຊ່າງມາ. ກິນເຂົ້າແລ້ວ? ໂອ້ຍ ເຂົ້າທັນເລີຍ. ໂອ້ ທຸກຄົນຍັງຕຳແຈ່ວຕຸກໆໆໆ. ບໍ່ທັນແລ້ວ ບໍ່ໄຫວແລ້ວ. ແນ່ ຈົນສັ່ນໝົດມື. ບັດຊິຫິວເນາະ. ຄືວ່າຢາກແຮງກະດອກກະເດາະ ກິນຄູ່ມື້ຢູ່ ກິນຄູ່ມື້ນີ້ກໍຍັງຢາກເນາະ. ເອົາຊ່າງເພິ່ນມາໄລ່ ລືມຖ່າຍລົງອັນນັ້ນເລີຍ ເນາະ ລືມເລີຍ. ເອີ ລືມຖ່າຍລົງທາງຢູທູບເລີຍ. ເອົາຊ່າງມາໄລ່ຄ່າເຮັດເຮືອນ ສ້າງບ້ານໃຫ້ກັບນ້ອງຍວນເພິ່ນພີ່ນ້ອງ ໄອ້ນ້ອງຄອງ. ຄອງ. ລົງໄປລົງມານະ ໃຫ້ນ້ອງໄດ້ທາງໃດ ທາງໃດກໍຢາກໃຫ້ໄດ້. ຊິເວົ້າສູ່ພີ່ນ້ອງຟັງ ໄປບ້ານນ້ອງຍວນມາມື້ນັ້ນ ຈົນເປັນໄຂ້ກັບຂຶ້ນມາ. ປາດໂທ້ ພີ່ນ້ອງເອີຍ ຈັ່ງແມ່ນວ່າຍາກ ຄືມັນໄດ້ຄຶງໄປນີ້ພີ່ນ້ອງ. ຄຶງຜູ້ຊ້ອນກໍເພາະຜູ້ຊ້ອນ ຜູ້ນັ່ງນຳກໍເພາະຜູ້ນັ່ງນຳພີ່ນ້ອງ. ໄຫຼໄປແລ້ວ ຄັນບໍ່ດຶງກໍແບບລົງໄປແທນບ່ອນບ່າວຈ້ອຍຂັບລົດເລີຍ. ຈົນຂຶ້ນມາປວດໝົດຕົນໂຕ ມານອນກິນຢາພາລາໃສ່ສາມເມັດ ຈັ່ງໄດ້ ເຊົ້າມາໄປຕໍ່ອີກ ໄປຕໍ່ອີກ ໃຈອີກບໍ່. ກໍຄືຍາກໃນເສັ້ນທາງ. ມື້ນີ້ນະເອົາຊ່າງເຂົ້າມາພີ່ນ້ອງ ເອົາຊ່າງເຂົ້າມາ ມື້ກີ້ນີ້ລືມຖ່າຍເສຍ ກໍໄລ່ໄປໄລ່ມາ ແລ້ວກໍຊ່າງເພິ່ນເອົາ ແຕ້ມແບບໃຫ້ຊ່າງກ່ອນພີ່ນ້ອງ ແບບຈັບຈູດເລີຍ. ນີ້ຈະເປັນປະມານນີ້ ເປັນສອງຫ້ອງ ແຕ່ວ່າບໍ່ໄດ້ຂັ້ນຫ້ອງ. ທາງນີ້ຈະເປັນປະຕູ ທາງໜ້ານີ້ບໍ່ໄດ້ແຕ້ມແບບໃຫ້ລາວເບິ່ງ ພໍເຂົ້າໃຈເນາະ. ແຕ່ແມ່ນຊິຖາມລາວວ່າຄ່າຊ່າງນີ້ເທົ່າໃດ? ຄ່າຊ່າງ ຖາມຢູ່ນີ້ລະ. ເອົາດຽວນີ້ແຫຼະ ຢາກໄດ້ຄຳຕອບ. ຄືບໍ່ໄດ້ອັນນັ້ນເລີຍເດ້ພີ່ນ້ອງເອີຍ ແບບວ່າບໍ່ໄດ້ຕຽມຫຍັງໄວ້ເລີຍ. ເອີ ດຽວນີ້ແຫຼະ ເອົາແບບສົດໆນີ້ນະ ດີແທ້ຢາກໄລຟ໌ສົດໃຫ້ເບິ່ງພຸ້ນແຫຼະ. ປະມານເທົ່າໃດເຮັດ? ນີ້ປະມານເຮັດນີ້ເນາະ 6-7 ລ້ານເນາະ. ວ້າ ສະວ່າແພງແທ້ເຮີ້ຍ 5 ລ້ານໄປ 5 ລ້ານ 5 ລ້ານ ໄດ້ບໍ່? ເອົາ 6 ລ້ານເນາະ ຂ້ອຍຊິເຮັດໃຫ້ເລີຍ. ໂອເຄ ຈົບ. ຢູ່ໃນ 6 ລ້ານ ຄ່າຊ່າງເດີພີ່ນ້ອງເດີ. ອັນນີ້ບໍ່ໄດ້ຕຽມ ບໍ່ໄດ້ຕຽມລາວ ເອົານຳ 6 ລ້ານກີບ ບໍ່ຮອດ 10,000 ບາດເດ້. ຄ່າເຮືອນ 4 ຄູນ 5 ເຮືອນນ້ອງເພິ່ນ 4 ຄູນ 5 ບ້ານນ້ອງຄອງເພິ່ນ 4 ຄູນ 5 ພີ່ນ້ອງ. ກະໂຕບ້ານນະ 3 ແມັດ 5 ຄູນ 4 ລະບຽງລະ 2 ແມັດ ເຄິ່ງໜຶ່ງຂອງລະບຽງລະແມ່ນນັ່ງກິນເຂົ້າ ເຄິ່ງໜຶ່ງລະແມ່ນເປັນເຮືອນຄົວນະ ເຮົາຄິດແນວນັ້ນພີ່ນ້ອງ. ແຕ່ວ່າງົບເຮົາຕອນນີ້ ຫຼັງຈາກຊື້ໄມ້ເສົາບ້ານ ໄມ້ເຄື່ອງເຮືອນ ແລ້ວກໍຈ້າງຊ່າງ ຊິບໍ່ພໍແລ້ວບາດນີ້ ງົບ 30,000 ບາດ ຍັງເຮັດໄດ້ສ່ຳນີ້ ຖືວ່າເຮົາກໍສຸດ ຖືວ່າແບບວ່າຄົ້ນຄວ້າຫາວິທີທີ່ມັນຫຼຸດຜ່ອນລາຍຈ່າຍ. ມັນຊິຫຼຸດແນວໃດບໍ່ ບໍ່ຈ້ອຍ? ແມ່ນ ເງິນບໍ່ຫຼາຍ ແຕ່ເຮົາພະຍາຍາມ. ແມ່ນ ນີ້ຕີນເສົາບ້ານນີ້ເຮົາກໍສັ່ງມາແລ້ວພີ່ນ້ອງ. ດຽວຕອນນີ້ໜ້າຈະຍັງເງິນຢູ່ໃນປະມານ 2 ລ້ານກີບ ລ້ານປາຍກວ່າ ລ້ານປາຍກວ່າກີບ ປະມານ 2,000 ບາດ. ບໍ່ຈຸບຮອດສັງກະສີເນາະ ບໍ່ຈຸບສັງກະສີເດີບາດນີ້ເດີພີ່ນ້ອງເອີຍ. ບໍ່ຈຸບແລ້ວ ເພາະວ່າເງິນໃນບັນຊີ 8 ລ້ານຕອນນີ້ 8 ລ້ານນີ້ເທົ່າໃດວະ ປະມານໝື່ນກວ່າບາດ. ຄ່າສ້າງເພິ່ນເອົາແລ້ວເດ້ 8-9 ພັນ. ຄ່າສ້າງກໍ ບາດນີ້ບ່າວຈ້ອຍສັ່ງຕີນເສົາໄວ້ອີກ ກໍເກົ້າຕີນ ເກົ້າເສົາ ເກົ້າຕີນ ບໍ່ພໍ. ເພາະສະນັ້ນກໍ FC ທີ່ຮັບຊົມຢູ່ເນາະ ຢາກຊ່ວຍນ້ອງເພິ່ນໃຫ້ໄດ້ບ້ານ ໃຫ້ໄດ້ທີ່ຢູ່ໃໝ່ ກະຕິດຕໍ່ເຂົ້າມາໄດ້ເດີພີ່ນ້ອງ. ຕອນນີ້ບ່າວຈ້ອຍຮອດຂັ້ນທີ່ຕ້ອງຂໍຄວາມຊ່ວຍເຫຼືອຈາກພີ່ນ້ອງ FC ແລ້ວລະເນາະ ເພາະວ່າຜູ້ລະເລັກລະນ້ອຍກໍໄດ້ຕາມສັດທາທີ່ມີພີ່ນ້ອງເອີຍ. ເຮົາຮູ້ແລ້ວເດ້ວ່າເງິນເຮົາບໍ່ພໍແລ້ວ ຕໍ່ໄປຄືສັງກະສີ ຝາ ແຕ່ວ່າໄມ້ເຄື່ອງນີ້ບ່າວຈ້ອຍຄິດວ່າກໍຍັງບໍ່ພໍຢູ່. ເຮົາຄິດໄລ່ມັນບໍ່ 100% ດອກເນາະພີ່ນ້ອງເນາະ. ອັນນີ້ບ່າວຈ້ອຍເອງໄດ້ຄິດໄລ່ເອງ ບໍ່ໄດ້ຫາຊ່າງຊ້ຳ ຊ່າງກໍເພິ່ນບໍ່ເຂົ້າໃຈພາສາລາວປານໃດພີ່ນ້ອງ ເວົ້າຕູມນີ້ຕູມຫັ້ນ ລັດນັ້ນລັດນີ້ພີ່ນ້ອງ. ກໍຄືຊິໄດ້ຂໍຄວາມຊ່ວຍເຫຼືອຈາກພີ່ນ້ອງ FC ແລະ ບໍ່ວ່າຈະເປັນພາຍໃນ ແລະ ຕ່າງປະເທດເນາະ ທີ່ຮັບຊົມຄລິບຢູ່ຕອນນີ້ ຄືບ່າວຈ້ອຍຕ້ອງການງົບ ຫຼືວ່າຂໍຄວາມຊ່ວຍເຫຼືອ ຖ້າຫາກມີຜູ້ໃຫຍ່ໃຈບຸນໃຈດີທ່ານໃດຢາກຊ່ວຍເຫຼືອ ຢາກສົມທົບທຶນເຮັດສ້າງບ້ານໃຫ້ກັບນ້ອງຄອງນີ້ ກໍຕິດຕໍ່ເຂົ້າມາໄດ້ເດີພີ່ນ້ອງເດີ. ນ້ອງຄອງກັບຍາຍເພິ່ນ ນ້ອງຄອງກັບຍາຍເພິ່ນຈະໄດ້ມີບ້ານຢູ່ຫຼັງໃໝ່ພີ່ນ້ອງເນາະ. ແລະກໍບ້ານເຂົາເຮັດບໍ່ສູງອີກພີ່ນ້ອງ ສະບາຍ ສະບາຍໃຫ້ຍາຍເພິ່ນຂຶ້ນລົງຫັ້ນນະພີ່ນ້ອງເນາະ. ດຽວລໍຖ້ານ້ອງຄອງເພິ່ນໄປຕຳແຈ່ວ ຍັງທັນໄດ້ມາ. ບໍ່ແມ່ນເຂົາອີ່ມແລ້ວບໍ່ນີ້ ຖ້າແຈ່ວເຈົ້ານີ້. ເອົານ້ຳໃສ່ເອົາບໍ່ ແຈ່ວເພິ່ນ. ກະຢ້ານເລືອດນ້ອຍ ເອົາດີເດີ. ເອົາ ນັ່ງ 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 ຕະກູ ສະບາຍດີ FC ແດ່. ສະບາຍດີ. ຢູ່ເຮືອນເນາະມື້ນີ້ເນາະ. ກິນນີ້ຈົນຮອດນ້ອງໃຈ ລາວກິນກັບເຂົ້ານີ້ ພີ່ນ້ອງເຮົາຊຸມ ເຫັນແຕ່ນ້ອງ ເອົາໄປເອົານ້ອງມາ ມາຍົກຂຶ້ນກ່ອນ. ມາເດີ ອີ່ມແລ້ວດອກ. ເອົາໃຫ້ສາວຜູ້ໄທກິນກ່ອນນະ ເຮົາກິນຕາມຫຼັງ. ໃຜເອົາໄມ້ເຂົ້າມານີ້ ໄມ້ເຮືອນ ຜູ້ໃດເອົາເຂົ້າມານີ້? ອາລວງນະ ແນວມຸດຢູ່ນະ. ໂອ້ ຊຸມອ້າຍເພິ່ນຂົນເຂົ້າມາ. ເຈົ້າບໍ່ໄດ້ຂົນນຳບໍ່? ເຈົ້າບໍ່ໄດ້ເຮັດນຳບໍ່? ມາຫານ້ອງຄອງເລີຍ ອຸກໂລດ ເພິ່ນເວົ້າໜ້ອຍອີ່ຫຼີ. ຍິ້ມເອົາ ຍິ້ມເອົາ. ຄ່າສ້າງເຮັດເຮືອນນີ້ 6 ລ້ານເດີ ຄົນຕາດົງນີ້ ຊ່າງຕາດົງນີ້ 6 ລ້ານເດີ. ເອົາ ບາດນີ້ເລີ່ມແລ້ວ ໄດ້ຊ່າງເຮັດແລ້ວ ເລີ່ມລະ ເລີ່ມເສັດລົງມືເລີຍແລ້ວ ບາດນັບຕັ້ງແຕ່ມື້ອື່ນເປັນຕົ້ນໄປ. ດີໃຈບໍ່? ດີໃຈ. ໄປຢູ່ເຮືອນແມ່ລາວບໍ່? ເວົ້າໜ້ອຍເດ້ ເພິ່ນເປັນຄົນເວົ້າໜ້ອຍ ເປັນຄົນປາກໜັກຫັ້ນແຫຼະພີ່ນ້ອງເອີຍ. ເຂົາຄົນບໍ່ຄ່ອຍເວົ້າ. ກໍໄດ້ສ່ຳນີ້ແຫຼະພີ່ນ້ອງ. ມີແຕ່ບ່າວຈ້ອຍກັບສາວຜູ້ໄທລະເວົ້າເກັ່ງ ເວົ້າຈົນນ້ຳລາຍແຫ້ງ. ວ່າໂຕເອຊີວ່າ ມອມມາກ. ບັດພຸ້ນແຫຼະ ບັດເຮັດເຮືອນນີ້ຈັ່ງເອົານ້ອງໃຈມາຊ່ອຍ. ແມ່ນ. ບັດສ້າງບ້ານກ່ອນ ມື້ລົງມືກ່ອນ ເຮົາກະໝູນວຽນໄປງານນັ້ນງານນີ້ ໄປ ກະງານສະພານບຸນລະພີ່ນ້ອງ ງານສະພານບຸນເລັກໆນ້ອຍໆທີ່ FC ເພິ່ນໃຫ້ ເຮົາກະໄປ. ພີ້ຫຼ້າແນມພີ້ ແນມກ້ອງພີ້ ແນມກ້ອງ. ກິນເຂົ້າແລ້ວມື້ນີ້ ຈາໂດຍໜຶ່ງບໍ່? ຈາ ຮະ? ຈາໜຶ່ງ ຈາໂດຍໜຶ່ງ. ໄດ້ຫຍັງກິນໂດຍ ຈາໂດຍກັບຫຍັງ? ຈາບັດ ຈາບັດ. ພີ້ແນມກ້ອງພີ້ລະ ໂຕຊິໄປຫຼົບເຮັດຫຍັງ? ຈາບັດບໍ່? ບໍ່ມີເສຍຈາບໍ່? ບືນເສຍ. ມີແຮງເລີຍເນາະ ເອົາອອກໂລດ. ກິນກັບຜັກ ເພິ່ນວ່າບໍ່ມີອາຫານກິນ. ມີແຕ່ກິນກັບບັດເນາະ. ແອມບໍ່? ຈາບັດແອມບໍ່? ແອມ. ຮະ? ແອມ ແອມ. ໂອ້ ກິນກັບຜັກກະແຊບເພິ່ນວ່າ. ຄືບໍ່ໄປຫາຕວກໄປຊ້ອນ ບໍ່ໄປບໍ່? ຕວກບືນບໍ່ເສຍແຖວນີ້? ບໍ່? ໂອ້ ບໍ່ມີເດ້ນ້ຳເຊນີ້. ນ້ຳເຊບ້ານນ້ອງໃຈຄືມີເນາະ ມັນມີກ້ອນຫີນບໍ່? ບ່ອນແກງ ຄົນລະເຊ ກະເຊອັນດຽວກັນນີ້ແຫຼະ ກໍມັນໄຫຼລົງມາແຕ່ພຸ້ນ. ແມ່ນບໍ່? ມາແຕ່ບ້ານທ່າເຮືອລະວ່າເຊນີ້ເດ້ ແຕ່ວ່າບ່ອນນັ້ນນະ ລາວງຶກຫົວ ລາວເຂົ້າໃຈເຈົ້າເວົ້າເດີ ແຕ່ວ່າບ່ອນນັ້ນມັນເປັນແກ້ງຫັ້ນເດ້ ບໍ່ຈ້ອຍ. ມັນເປັນ ອັນນີ້ບ່ອນລາວມີແຕ່ຊາຍໝົດ ມັນບໍ່ມີປາ ເຫັນບໍ່ ເຂົາເຈົ້າກໍຍັງເວົ້າຢູ່ ນ້ຳຫ້ວຍກໍຕາມ ຄັນມີຊາຍແລ້ວບໍ່ມີປາ. ປະມານ ເຮັດນີ້ປະມານທິດໜຶ່ງນີ້ກໍ ແລ້ວບໍ່? ເກືອບແລ້ວພຸ້ນເດ້ ທິດໜຶ່ງເດ້. ມັນບໍ່ໄດ້ມີຫຍັງຫຼາຍເດ້. ຄັນມີໄມ້ ມີສັງກະສີພົບພ້ອມເສື້ອມັນກໍແລ້ວ. ອັນນີ້ພັດຈະໄດ້ພັດ ຄັນວ່ານັ້ນກໍທາຝາກະຈາດອີກນີ້. ໂອ້ຍ ຫຼາຍຢ່າງຢູ່. ຢ່າເວົ້າວ່າທິດໜຶ່ງແລ້ວເຖາະ ເພາະວ່າເຮົາກໍຕົ້ນທຶນຍັງບໍ່ພໍເດ້. ມັນຊິສະແບບນີ້ ຄັນງົບພໍນີ້ ຂ້ອຍສັ່ງຝາກະຈາດມາ. ມັນຊິເປັນຄືເຮືອນອັນນາງເລີດແຫຼະ ເຮືອນນ້ອງຄອງນີ້ ເຮົາຈະ ລະດົມທຶນເລັກນ້ອຍ. ແມ່ນ ຈະຂາຍເຄັດ. ແຕ່ນ້ອງເນື້ອນີ້ ນ້ອງເນື້ອນີ້ໂຊກດີເດ້. ແມ່ນ. ເຮົາປ່ອຍຄລິບປຶບ ແລະ ມີຜູ້ໃຫຍ່ຫຼາຍທ່ານຍື່ນເຂົ້າມາ. ແມ່ນ. ແລະ ໄດ້ໄວບາດນີ້. ແມ່ນ ພາວະນາໃຫ້ມີຜູ້ໃຫຍ່ເພິ່ນເຫັນຄລິບເຮົາໄວໆເນາະ ບໍ່ຈ້ອຍ. ໂດຍ ໂດຍ ໃຫ້ນ້ອງນັ້ນ ເພາະວ່າຟ້າຝົນມັນກະຕົກມາແລ້ວ ພີ່ນ້ອງເອີຍ. ເດືອນນີ້ນະ ເດືອນນີ້ອອກມານີ້ ຕອນນີ້ທີ່ເຮົາມາຄິດໄລ່ເບິ່ງແລ້ວ ພີ່ນ້ອງ ງົບຄ່າສ້າງເພິ່ນນີ້ 6 ລ້ານກີບເນາະ. ເຮົາສັ່ງຕີນເສົາໄປແລ້ວ ຕີນເສົາໄປແລ້ວເກົ້າເສົາ ເຊິ່ງເຮົາມາໄລ່ເບິ່ງເງິນເຮົານະ ເງິນເຮົາບໍ່ພໍເດ້ພີ່ນ້ອງເອີຍເນາະ. ພໍຫຼາຍສິ່ງຫຼາຍຢ່າງ. ນີ້ແຫຼະພີ່ນ້ອງ ໄມ້ເຄື່ອງເຮືອນສຳລັບນ້ອງຄອງເພິ່ນ. ພີ່ນ້ອງຄອງແນມທາງນີ້ເດີ ຕ້ອງໄດ້ເອີ້ນເອົາຕະຫຼອດເນາະ. ກະໄມ້ກໍໜ້າຈະບໍ່ພໍແຫຼະພີ່ນ້ອງເອີຍ ບໍ່ຈ່ອຍໄລ່ເອງເດ້. ຊ່າງເພິ່ນກໍບໍ່ເຂົ້າໃຈໄມ້ເຮົາຢາກເຮັດເຮືອນນະພີ່ນ້ອງ. ເອົາ ເບິ່ງຕົວຈິງອີກ ລົງມືອີກພີ່ນ້ອງ ບໍ່ພໍຂາດຕົວໃດກະດຽວເຮົາຫາຕື່ມອີກພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ໄມ້ເຮືອນເພິ່ນ ເຂົາສ້າງບ້ານໆເລື່ອຍເອງພີ່ນ້ອງ ປະມານ 100 ກວ່າໂຕເນາະ. ຄັບ ຖ້າໂອກາດບໍ່ພໍກໍສູງຢູ່ແລ້ວລະພີ່ນ້ອງ. ນີ້ໄມ້ເພິ່ນເຂົ້າມາຈັດໄວ້ຢູ່ກອງຕີລ່າງນະ ໄມ້ບ້ານນ້ອງຄອງພີ່ນ້ອງ. ເອົາ ເປັນບ້ານຫຼັງແລກຂອງຊຸມເພິ່ນເນາະ ເປັນຈັ່ງໃດກໍມາເບິ່ງນຳກັນພີ່ນ້ອງ. ເຮົາກໍຈະພະຍາຍາມເຮັດໃຫ້ສຸດຄວາມສາມາດຂອງເຮົາເນາະ. ແລ້ວກໍຂາດຕົກບົກຜ່ອງກັນ ໜ້າຈະເປັນງົບແຫຼະພີ່ນ້ອງເນາະ. ທ່ານໃດທີ່ຮັບຊົມຢູ່ກໍຢາກສົມທົບທຶນສ້າງບ້ານນ້ອງຄອງ ກໍຕິດຕໍ່ເຂົ້າມາໄດ້ເດີພີ່ນ້ອງເດີເນາະ. ນີ້ໄມ້ເພິ່ນ ບໍລິເວນເຮັດບ້ານຕັ້ງເຮືອນມັນກໍຢູ່ນີ້ພີ່ນ້ອງ ນີ້ ຢູ່ນີ້ລະເນາະ. ຢາກເຫັນເຮືອນໄວໆແລ້ວເນາະ ຢາກໄດ້ ຢາກຢູ່ໄວບໍ່? ຝົນຕົກມື້ກີ້ນີ້ປຽກບໍ່ເມຍ? ລະຢູ່ບໍ່? ປຽກແລ້ວຫວາ. ເອົາ ສູ້ໆ ຫວັງວ່າຜູ້ໃຫຍ່ໃຈບຸນຮັບຊົມຄລິບເພິ່ນຈະໄດ້ມີ ຈະໄດ້ເຫັນ ເພິ່ນຈະໄດ້ເຂົ້າມາສົມທົບທຶນຊ່ອຍເນາະ. ໄດ້ 1,000 2,000 ກໍມີແຮງຕື່ມແລ້ວເດ້ ໄດ້ໄປຊື້ກະຕະປອກຕະປູ ຊື້ຝາກະຈາດບໍ ຊື້ຫຍັງກໍວ່າກັນໄປ. ຫຼາຍທ່ານສົມທົບທຶນມາຕື່ມກະຄືຊິພໍພີ່ນ້ອງເນາະ. ສັງກະສີກໍບ່າວຈ່ອຍຢາກໄດ້ສັງກະສີເມທັນຊີດພຸ້ນແຫຼະ ມັນຈັ່ງທົນຫຼາຍປີພີ່ນ້ອງ. ຖ້າສັງກະສີຂາວທຳມະດາທົ່ວໆໄປແບບນັ້ນ ມັນກໍຈະບໍ່ໄດ້ຫຼາຍປີເນາະ. ຢາກໄດ້ ຄັນເຮັດກໍຢາກເຮັດໃຫ້ມັນງາມ ຢາກໃຫ້ມັນຢູ່ທົນຢູ່ນານນະພີ່ນ້ອງເນາະ. ສຳລັບການເຮັດນີ້ກໍບ່າວຈ່ອຍກໍ ຜູ້ໃຫຍ່ເພິ່ນກໍບໍ່ໄດ້ໃຫ້ຄ່ານ້ຳໝອກນ້ຳມັນເລີຍເດ້ພີ່ນ້ອງເອີຍ. ບ່າວຈ່ອຍກໍຮັບປາກແລ້ວກໍເອົາເລີຍ ຕ່າງຊ່ອຍເຂົາເນາະ ເພື່ອໃຫ້ເພິ່ນໄດ້ບ້ານ. ມີແຕ່ເພິ່ນວ່າ ເຈົ້າກໍຫັກເອົາໄປໃສ່ນ້ຳມັນຢູ່ຫັ້ນລະ ເພິ່ນວ່າ ກໍຈຳເປັນເນາະພີ່ນ້ອງ. ເພາະວ່າເຂົ້າມານີ້ເປັນເທົ່າໃດລອບ ເທົ່າໃດລອບແລ້ວບ່າວຈ່ອຍເຂົ້າມານີ້ ຫຼາຍຖ້ຽວ ບໍ່ມີສັນຍານໂທລະສັບເດ້ພີ່ນ້ອງ ໂທກັນກໍຍາກ ບໍ່ມີເບີໂທອີກ. ຊ່າງກໍມີໂທລະສັບ ຊ່າງກໍບໍ່ມີໂທລະສັບອີກ. ມັນລະວ່າບຸກໄປ. ເອົາ ລໍຕິດຕາມເບິ່ງພີ່ນ້ອງ ໃຫ້ກຳລັງໃຈບ່າວຈ່ອຍເດີພີ່ນ້ອງເດີ. ຝາກກົດໄລກົດແຊໃຫ້ບ່າວຈ່ອຍແດ່ ແລ້ວກໍ ມາເບິ່ງຄລິບຫຼາຍໆກໍດີໃຈແລ້ວ. ເບິ່ງຄລິບນ້ອງຄອງຫຼາຍໆກໍດີໃຈແລ້ວພີ່ນ້ອງເອີຍ. ນ້ອງຄອງກໍຍິ້ມນ້ອຍໆ ຍິ້ມຫຼາຍໆແດ່. ມີຜູ້ບ່າວແລ້ວບໍ່ນີ້? ມີແລ້ວບໍ່ຜູ້ບ່າວ? ຊິຫອກນ້ອງລາວຊະດອກ. ຄັນເອົານ້ອງໃຈມາຢູ່ແລ້ວ ຖືວ່າໂອເຄເລີຍແຫຼະພີ່ນ້ອງ. ຄືວ່າແຫຼະ ເສັ້ນທາງມາກໍມັນໄດ້ຂີ່ລົດມໍເຕີໄຊໃຜລາວເດ້ພີ່ນ້ອງເອີຍ. ອັດສາມກໍບໍ່ໄດ້ອີກ ອັດສາມກໍບໍ່ລອດອີກ. ໂອ້ ຜູ້ໄດ້ຍ່າງເອົາ. ເອົາພີ່ນ້ອງ ພໍໄດ້ໂອ້ໄດ້ລົມກັບນ້ອງເພິ່ນແດ່ໜ້ອຍໜຶ່ງເນາະ. ເຂົ້າກ້ອງກໍງາມເດ້ພີ່ນ້ອງເອີຍ ປະລຸປະລອຍຢູ່ ພໍດີເປັນຕາແພງ. ຄັນເວົ້າເກັ່ງໆໜ້ອຍໜຶ່ງ ແຮ່ງຊິໄດ້ FC ຫຼາຍ. ເຮັດໃດເວົ້າ ຄົນປາກໜັກພີ່ນ້ອງເອີຍ. ຄັນເວົ້າລາວບໍ່ໄດ້ກໍເວົ້າພາສາທ້ອງຖິ່ນກໍໄດ້. ອັນນີ້ເຮົາແປໃຫ້ FC ເພິ່ນເອົາເນາະ. ຢາກໄດ້ເນາະເຮືອນເນາະ ຢາກຢູ່ແລ້ວບໍ່? ຢາກຢູ່ແລ້ວເນາະ. ຝົນຕົກກໍປຽກ ໄດ້ເຮືອນຢູ່ເປັນຂອງຕົວເອງສະບາຍແລ້ວບາດນີ້ ໜາແໜ້ນແຂງແຮງເນາະ. ມີເຮືອນຄົວຕິດພ້ອມ ໂອ້ ແຮງຄັກເລີຍເນາະ. ຢາກໄດ້ແລ້ວເນາະ. ເອົາລະພີ່ນ້ອງ ຄລິບວິດີໂອນີ້ເຮົາຈະຂໍຈົບໄວ້ສ່ຳນີ້ເດີພີ່ນ້ອງເດີ. ເປັນຄລິບເລັກໆນ້ອຍໆກັບນ້ອງເພິ່ນ ແລະມາອັບເດດພ້ອມ. ເສຍດາຍແຕ່ລືມຖ່າຍຕອນເວົ້າກັບຊ່າງເພິ່ນພີ່ນ້ອງ ວ່າດຽວເຮົາຊິຕັດຊັອດມາໃສ່ເອົາ ວ່າຊ່າງເພິ່ນເອີ້ນເທົ່ານັ້ນເທົ່ານັ້ນ ລາຄາເຮັດສ້າງບ້ານເນາະ. ກໍຄືວ່າແຫຼະພີ່ນ້ອງ ມືກ້ອງກໍສາວຜູ້ໄທ ເພື່ອເພິ່ນຊິຈັບກ້ອງໃຫ້ໄດ້ ເພື່ອເພິ່ນຊິອັນນັ້ນໃຫ້ໄດ້ ເພິ່ນກໍບໍ່ແຮງພີ່ນ້ອງເອີຍ. ໄດ້ສ່ຳນີ້ລະເນາະ. ໂອເຄພີ່ນ້ອງ ຄລິບວິດີໂອນີ້ບ່າວຈ່ອຍຈະຂໍຈົບໄວ້ສ່ຳນີ້ເດີ. ທ້າຍຄລິບບ່າວຈ່ອຍຈະຂໍເວົ້າອີກຄັ້ງເດີພີ່ນ້ອງເດີ. ຖ້າຜູ້ຊົມທ່ານໃດທີ່ຢາກສົມທົບທຶນ ເປັນກຳລັງໃຈ ຫຼືວ່າຢາກຊ່ວຍນ້ອງຄອງເພິ່ນ ກະໃຫ້ມີບ້ານຫຼັງແລກ ກະຕິດຕໍ່ເຂົ້າມາໄດ້ເດີພີ່ນ້ອງເດີເນາະ. ບໍ່ວ່າຈະເປັນຜູ້ໃຫຍ່ໃຈບຸນທາງເມືອງໄທ ຫຼືວ່າຜູ້ໃຫຍ່ໃຈບຸນທາງເມືອງລາວ ຫຼືຜູ້ໃຫຍ່ໃຈບຸນທາງຕ່າງປະເທດ ສົມທົບທຶນກະໄດ້ເດີພີ່ນ້ອງເດີ. ສົມທົບມາ ດຽວເຮົາຈະນຳມາເຮັດບ້ານໃຫ້ນ້ອງເພິ່ນແລ້ວໄວໆ. ຖ້າເຮົາໄດ້ງົບໄວ ເຮົາກໍຈະແລ້ວໄວພີ່ນ້ອງ ຈະບໍ່ໄດ້ຊັກຊ້າເສຍເວລາເນາະ. ເຮົາມີໂອກາດແຕ່ເດືອນດຽວ ເດືອນນີ້ແຫຼະ. ເດືອນໜ້າຝົນຕົກໜັກໆ ເດືອນໜ້າເປັນເດືອນ 8 ນີ້ ຝົນຕົກໜັກ ຝົນຕົກລິນນີ້ ເຂົ້າມາບໍ່ໄດ້ 100% ເລີຍພີ່ນ້ອງ. ເຂົ້າມາໄດ້ກໍລຳບາກ ລຳບາກ ເຂົ້າມາກໍ 2-3 ຊົ່ວໂມງກວ່າຈະມາຮອດພີ່ນ້ອງເນາະ. ໂອເຄເນາະພີ່ນ້ອງເນາະ ອັບເດດໃຫ້ພີ່ນ້ອງຮັບຮູ້ຮັບຂ່າວສ່ຳນີ້ເນາະ. ພົບກັນໃໝ່ໃນ EP ໜ້າເດີພີ່ນ້ອງເດີເນາະ. ສຳລັບຄລິບນີ້ສະບາຍດີ ສະບາຍດີ FC ນະ ສະບາຍດີ. ເອົາ ບາຍບາຍບັດນະ.